ທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາຊິມາກ້ອຍຫອຍເນາະທຸກຄົນ ກ້ອຍຫອຍເຊີຣີເນາະ. ນີ້ໆ ເຮົາເທາະມັນກໍມັນອອກນີ້ ມັນຕິດຄຸ ມັນຈັບຄຸກໍຈັບມັນແໜ້ນໆໜຶ່ງເນາະທຸກຄົນ. ເຮົາກໍຈົນໄດ້ຈົກໆໆອອກ ເອົາມືປິດອອກແຕ່ຄຸເນາະ. ນີ້ ຈາກນັ້ນເຮົາກໍຊິມາລ້າງກ່ອນເນາະທຸກຄົນ. ນີ້ ຫອຍກໍມີແຕ່ໜ່ວຍໃຫຍ່ໆ ເຮົາກໍຊິມາລ້າງໂຄລນໆໆກ່ອນເນາະ ໃຫ້ຂີ້ດິນມັນອອກເນາະທຸກຄົນ. ລ້າງແລ້ວເຮົາກໍຊິເສີໝໍ້ເລີຍເນາະ. ນີ້ ມີແຕ່ໜ່ວຍໃຫຍ່ໆທັງໝົດ. ເຮົາຕົ້ມຫອຍໄວ້ ເຮົາກໍຊິມາເກັບຜັກຖ້າເນາະທຸກຄົນ ເກັບຜັກຄຳຮ້ອນ ແລ້ວກໍມີການໂຊກ້ອງ ຍິ້ມໃສ່ກ້ອງອີກເນາະ. ຊິມາເກັບເດັດເອົາ ດຶງເອົາແບບນີ້ເດ້ເນາະ. ບັດນີ້ກໍເຮົາກໍຊິມາເດັດເອົາຜັກເສີມເນາະທຸກຄົນ. ນີ້ເຮົາກໍຊິເດັດໆເອົາແບບນີ້ເລີຍເນາະ. ນີ້ ໄດ້ສອງສາມຍອດ ແລ້ວກໍມາເກັບເອົາຜັກຫອມເນາະທຸກຄົນ. ບັດນີ້ກໍ ຜັກຫອມເຮົາກໍ ມັນມີບໍ່ຫຼາຍເນາະ ເຮົາຫວ່ານໃໝ່ມັນຫາກໍອອກ. ນີ້ທຸກຄົນ ບັດນີ້ເຮົາກໍຊິມາຣີວິວໝາກຂິດເຮົາຈັກໜ້ອຍເນາະ. ໝາກຂິດເຮົາກໍມີແຕ່ງາມໆ ໜ່ວຍໃຫຍ່ພ້ອມເນາະ ດົກພ້ອມ ໃບມັນກໍຂຽວໆ. ກົກນີ້ກໍດົກຄືດຽວເນາະທຸກຄົນ. ນີ້ ໝາກມັນກໍຊິຍາວໆແດ່ຈັກໜ້ອຍເນາະ. ບໍ່ຮູ້ວ່າເຂົາເອີ້ນວ່າຂິດພີ້ເດເນາະ ແບບນີ້ເນາະ. ຫຼັງຈາກນັ້ນເຮົາກໍມາເກັບຜັກຕໍ່ເນາະ ຜັກໂບ້ເນາະ. ນີ້ ເຮົາກໍຊິມາຊອຍໆໆເອົາແບບນີ້ເລີຍເນາະທຸກຄົນ. ນີ້ ເຮົາກໍເອົາສ່ຳນີ້ກໍພໍ. ບັດນີ້ເຮົາກໍຊິມາເອົາໝາກສະໄລຕໍ່ເນາະ ໝາກສະໄລມາກິນກັບກ້ອຍຫອຍເນາະ. ນີ້ ເກັບໄປແລ້ວໜ່ວຍໜຶ່ງເນາະ. ນີ້ ໜ່ວຍທີສອງມາ. ນີ້ ວັນນີ້ກໍເຮົາກໍຊິມາໃຫ້ທຸກຄົນເບິ່ງດອກມັນ ດອກມັນກໍງາມຢູ່ເດ້. ນີ້ໆ ທຸກຄົນ ໜ່ວຍນີ້ກໍກຳລັງຊິສຸກເນາະທຸກຄົນເນາະ. ພໍດີໄດ້ແນວພັນແນວກ້າມເນາະພີ່ນ້ອງເນາະ. ນີ້ ເຮົາເກັບໄປແລ້ວໜ່ວຍ ມີສາມໜ່ວຍ ສີ່ໜ່ວຍທຸກຄົນ. ພໍດີເຮົາເກັບຜັກແລ້ວມາ ຫອຍເຮົາກໍພໍດີສຸກເນາະພີ່ນ້ອງ. ຫອຍພໍດີສຸກ ເຮົາກໍປົງລົງມາເລີຍ ຕັກໃສ່ກະຊາມນີ້ເນາະທຸກຄົນ. ຕັກໃສ່ກະຊາມເລີຍ. ຫຼັງຈາກນັ້ນເຮົາກໍຊິມາຈິ້ມມັນອອກເລີຍເນາະທຸກຄົນ. ເຮົາກໍຈິ້ມມັນອອກແຕ່ໜ່ວຍແບບນີ້ແຫຼະເນາະ. ນີ້ເຮົາກໍຊິຈິ້ມມັນກໍໜ່ວຍໃຫຍ່ໆເລີຍເນາະທຸກຄົນນີ້. ວ້າ ໜ່ວຍບັກໃຫຍ່ໆ. ນີ້ເຮົາກໍໄດ້ຫຼາຍເຕີບເນາະທຸກຄົນ. ຫຼັງຈາກນັ້ນເຮົາກໍມາເອົາຂີ້ມັນອອກເນາະ ມາແຍກຂີ້ ຂີ້ມັນກໍເຮົາກໍບໍ່ເອົາເນາະ. ເຮົາບໍ່ເຄີຍກິນຂີ້ມັນ ເຮົາກິນແຕ່ໂຫມັນເນາະທຸກຄົນ. ເຮົາກໍເດັດໆເອົາຂີ້ມັນອອກເນາະ ເຮົາກໍເອົາແຕ່ໂຫມັນ. ບໍ່ຮູ້ວ່າເຂົາກິນບໍ່ຂີ້ມັນກັນເນາະ. ເຮົາລະບໍ່ເຄີຍກິນ ເຄີຍກິນແຕ່ໂຫມັນແບບນີ້ເນາະ. ນີ້ ຫຼັງຈາກເອົາຂີ້ມັນອອກແລ້ວ ບັດນີ້ກໍເຮົາກໍຊິມາເອົາຕາມັນອອກເນາະທຸກຄົນ. ບັດນີ້ນີ້ ຕາມັນກໍເປັນແບບນີ້ ມັນເປັນສີແຂງໆເນາະ ຕາມັນ. ຕາມັນກໍ ເຂົາກໍບໍ່ເຄີຍກິນອີກ. ເຂົາວ່າກິນໝົດມັນ ເຂົາວ່າມັນຊິເບີ ມັນຊິເມົາເນາະພີ່ນ້ອງ. ເຮົາກໍຊິເອົາອອກ. ຫຼັງຈາກເອົາອອກແລ້ວ ເຮົາກໍຊິມາຊອຍເລີຍເນາະ. ນີ້ ເຮົາກໍຊິຊອຍສ່ຳນີ້ເນາະ ແລ້ວແຕ່ຕາມໃຈຄົນມັກເນາະ ມັກຕ່ອນນ້ອຍຕ່ອນໃຫຍ່ສ່ຳໃດກໍຊອຍສ່ຳນັ້ນແຫຼະເນາະ. ສ່ວນທີ່ເຮົາມັກຕ່ອນສ່ຳນີ້ ເຮົາກໍຊິຊອຍສ່ຳນີ້ເນາະພີ່ນ້ອງ ນີ້. ເພິ່ນກໍນັ່ງຊອຍຄັກເດ້ ນີ້ ນັ່ງທ່າໃດກໍບໍ່ຄັກພີ່ນ້ອງຫາ ປ່ຽນໄປປ່ຽນມາແຫຼະ ນັ່ງທ່າໃດກໍບໍ່ຄັກ. ເຮົາຊອຍແລ້ວເຮົາກໍອັນນັ້ນ ຮຸບໆໃສ່ອັນຈານເລີຍເນາະ ນີ້ ນີ້. ເຮົາຊິມາຊອຍຜັກຕໍ່. ຜັກເຮົາກໍມີແຕ່ຊອຍອັນນັ້ນເນາະ. ທຸກຄົນ ມື້ນີ້ກໍເຮົາຊິມາລາບກັນເລີຍເນາະ ນີ້ ເຮົາກໍເທາະຫອຍລົງໄປ. ຫອຍເຮົາກໍ ເຮົາກໍຊິໃສ່ອັນແປ້ງນົວນະທຸກຄົນ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ແລ້ວກໍໃສ່ນ້ຳປາເນາະ ໃສ່ຫຼາຍມັນກໍຊິເຄັມນ້ຳປາ. ເຮົາກໍມາໃສ່ເຂົ້າຂົ້ວເນາະ. ແລ້ວກໍເຮົາກໍຊິມາໃສ່ພິກປົ່ນເນາະທຸກຄົນ ນີ້ ພິກໂຄເອີ້ນ ເຮົາກໍຊິມາໂລ່ນກ່ອນ ໂລ່ນແລ້ວຈັ່ງໃສ່ຜັກນຳຫຼັງເນາະ. ນີ້ທຸກຄົນ ບັດນີ້ເຮົາກໍຊິມາໃສ່ຜັກເນາະ ນີ້ ຜັກທີ່ເຮົາຊອຍໄວ້ແລ້ວນະ ເຮົາກໍຊິມາໃສ່ເລີຍ ກໍຊິມາໂລ່ນອີກເທື່ອໜຶ່ງເນາະ. ນີ້ ໜ້າຕາກ້ອຍຫອຍເຮົາກໍເປັນແບບນີ້ ເປັນຕາແຊບຢູ່. ພີ່ນ້ອງ ເຮົາເຮັດແລ້ວກໍເຮົາຊິມາກິນເລີຍເນາະພີ່ນ້ອງ ມື້ນີ້ກໍເນາະ ນີ້. ຜັກກິນກັບກໍມີຍອດໝາກກະຖິນເນາະ ຍອດ ອັນ ດຽວວ່າເຂົາເອີ້ນຜັກຫຍັງວະ ຜັກກະເຊກນະ ມີແຕງພ້ອມ. ນະ ອັນນີ້ກໍບັກໃຫຍ່ ບັກໃຫຍ່ ມັນກໍກັດ. ລົມພັດພີ່ນ້ອງເອີຍ ລົມແຮງໆ.